ງົວກໍຖືວ່າອຶດຫຍ້າໄດ໋ບາດນີ້ ຂອງຕາມທົ່ງໄຮ່ທົ່ງນາກໍແມ່ນວ່າໄດ້ຫວ່ານເຂົ້າຫວ່ານຫຍັງໃສ່ແລ້ວເນາະ ງົວກໍໄດ້ກິນເຟືອງ ກິນເຟືອງ ພີ່ນ້ອງເອີຍ. ນີ້ ກິນເຟືອງ ເອົາເຟືອງໄວ້ໃຫ້ກິນຢູ່ນີ້ລະ. ເຈົ້າ ສະບາຍດີພີ່ນ້ອງ ມື້ນີ້ອອກມາທົ່ງໄຮ່ທົ່ງນາ ຕາສິລາພາເພີນ ພາເດີນ ພາເລາະ ພາມາເບິ່ງທົ່ງນາກ່ອນເດີມື້ນີ້ເດີ. ມື້ນີ້ມາເບິ່ງການດຳນາພີ່ນ້ອງ ຖືວ່າປີນີ້ຫັ້ນການປັກດຳຢາກຍາກຫຼາຍພີ່ນ້ອງເອີຍ ຫາເບິ່ງໄດ້ຍາກເດ້ ເພາະວ່າມີຕັ້ງແຕ່ເຮັດນາເມຍງາມ ເຮັດນາເຈົ້າຊູ້ເພິ່ນວ່າ ມີແຕ່ຫວ່ານກັບຢອດຫຼາຍກວ່າ. ແຕ່ວ່າມື້ນີ້ຫັ້ນພາມາເບິ່ງການດຳເນາະ ນາຂອງຍາດຕິພີ່ນ້ອງ ຂອງລູກຂອງຫຼານຢູ່ໃນບ້ານຫ້ວຍ ນະຄອນໄກສອນ ແຂວງສະຫວັນນະເຂດເນາະພີ່ນ້ອງ. ໄປ ຊິພາໄປເບິ່ງ. ມື້ນີ້ມາຍ່າງເລາະຄັນນາຊະກ່ອນ ບໍ່ແມ່ນຊິມາດຳນາໃດ ມາເລາະແລ້ວ ຕາສິລາພາເພີນ ພາເດີນ ພາເລາະ ເລາະໄປແລ້ວບ່ອນໃດມີຄົນດຳໄຮ່ດຳນາ ລາວກໍໄປ. ມື້ນີ້ບັນຍາກາດທ້ອງຟ້າພີ່ນ້ອງ ພໍດີສະລືສະລືມ ບາງເທື່ອຟ້າຝົນຊົນລະທາກໍຊິຕົກລົງມາບໍ່ດົນດອກ. ມາຮອດສະຫະກອນແລ້ວເດ້ ດຽວນີ້ພວກດຳນາສະຫະກອນທາງນີ້ນະ ມາເບິ່ງນາສະຫະກອນກ່ອນ. ດຳນາສະຫະກອນແຖວນີ້ ຈັກໜ້ອຍຊິລົງໄປດຳຊ່ອຍ ຄັນບໍ່ຂີ້ຄຸຍ. ນາໄຮ່ບັກໃຫຍ່ ດຽວນີ້ຫັ້ນບໍ່ໄດ້ສູ້ດຳນາປານໃດ ເພາະວ່າປີນີ້ຫັ້ນເປັນປີທີ່ວ່າໂຊກດີກໍວ່າແມ່ນ ປີຈົບປີງາມກໍວ່າແມ່ນ ເພາະວ່າປີນີ້ຫັ້ນເປັນປີທີ່ວ່ານາເມຍງາມ ເມຍເຈົ້າຊູ້ ມີແຕ່ພວກເຮັດນາເຈົ້າຊູ້ປີນີ້ຫັ້ນ ນາລົງຂີ້ຕົມນີ້ບໍ່ຢາກມີຫຼາຍປານໃດ ເພາະວ່າປີນີ້ຫັ້ນ ເພິ່ນວ່າເຮັດນາສຳບາຍ ເພິ່ນວ່າປີໜ້າຊິໄດ້ເຮັດບຸນບັ້ງໄຟຢູ່ບໍ່ຈັກດອກ. ເຮັດນາສຳບາຍ ປະຢັດລາຍຈ່າຍພີ່ນ້ອງເອີຍ ນ້ຳມູກນ້ຳມັນກໍແພງ ອັນໃດກໍແພງເນາະ ເພາະວ່າການດຳນານີ້ກໍຢາກຫາເບິ່ງຍາກເດ້ບາດນີ້. ເປັນແນວໃດຈັ່ງວ່າຫາເບິ່ງຍາກ ຫ້ວຍ ໃຜກໍມີແຕ່ຫວ່ານກັບຢອດພີ່ນ້ອງເອີຍ. ຈອມແຈນາເພິ່ນວ່າ ລະອຽດສຸດນະ ແຈນາ. ບໍ່ລະອຽດແລ້ວບໍ່ໄດ້. ແມ່ນແລ້ວ. ດຳມັນບໍ່ຄັກ. ຕາມແຕ່ເກົ່າງົວຄວາຍກໍຖືວ່າໄດ້ສ້ອມເອົາຄືກັນ. ແມ່ນ ຄວາຍດຳມັນສ້ອມບໍ່ໄດ້ຫຼາຍ. ໂອ້ ໃສ່ນ້ຳມັນນີ້ວະ ໃສ່ຄວັນ. ອັນນີ້ແມ່ນຕາກ້າ ເພິ່ນເອີ້ນວ່າຕາກ້າເນາະ ບ່ອນເຮົາກ້າ ກ້າເຂົ້າກໍບໍ່ແມ່ນ. ເດ້ ເຮັດເປັນມັດແລ້ວກໍປາດ. ແຕ່ກ່ອນເພິ່ນຄາດນີ້ ເພິ່ນເອົາງົວຄວາຍ ໂອ້ຍ ເອົາຄວາຍຄາດເນາະ ໂອ້ຍ ເອົາງົວໃນໃສວະ ເພິ່ນເອົາຄວາຍ ເອົາຄວາຍຄາດ ເວົ້າກໍບໍ່ຢາກເປັນ ບາດນີ້ເອົາລົດຄາດ ຍາວໆ ພີ່ນ້ອງ ອີງເຕັມຢູ່ພຸ້ນ ແມ່ນທຳມະດາເດ້ ທາງຍາວ ຄັນແມ່ນຄວາຍກໍໄຖຄືແຕ່ກີ້ຫັ້ນ ໂອ້ ບໍ່ວ່າແຫຼະ ບັກດົນໆ ແຫຼະຈຶ່ງຊິແລ້ວ. ປີນີ້ຟ້າຝົນຊົນລະທາກໍບໍ່ມາຖືກຕ້ອງຕາມລະດູການ ພີ່ນ້ອງເອີຍ. ຮອດຍາມດຳໄຮ່ດຳນາ ດຳນາແລ້ວວ່າຊັ້ນ. ເຮັດຈັ່ງໃດບາດນີ້ ນ້ຳເຕັມໜອງ ຕ້ອງໄດ້ດູດ ດູດອອກແຕ່ໜອງພຸ້ນລະ ຫົກລົງບັກຫຼາຍໆ ດູດນີ້ລະ ລົງໄປໃສ່ຢູ່ທາງລຸ່ມເນາະ. ສຳລັບວ່າຈະໄດ້ດຳ ກຳລັງຄາດ ກຳລັງໄຖຢູ່ຫັ້ນລະ ນີ້. ອັນນີ້ລະແມ່ນຖືວ່າກ້າທີ່ໄດ້ຫຼົກໄວ້ເນາະ ເພື່ອຊິດຳ. ມື້ນີ້ຫັ້ນມືດສະລຶມສະລຶມຢູ່ ຄືຝົນຊິຕົກຢູ່ ເພາະວ່າປີນີ້ເປັນແປດສອງຫົນ ພີ່ນ້ອງ. ຝົນກະຈັກຊິເປັນແນວໃດແຫຼະເນາະ ຈັກວ່າຊິໄດ້ຫົນນຳຄືກັນ. ເອົາເບິ່ງກັນໄປເນາະພີ່ນ້ອງ ຊິວ່າແນວໃດກໍວ່ານຳກັນ. ຟ້າຝົນຊົນລະທາບໍ່ຕົກ ເຮົາກໍເຮັດບໍ່ເປັນ. ອ້າວ ຂອບອົກຂອບໃຈເດີ ເບິດທຸກຜູ້ທຸກຄົນ ຜູ້ໃດມາເບິ່ງໃນຄລິບນີ້ ຫຼືວ່າມາກົດໄລກົດແຊ ກົດອົກກົດໃຈ ກໍໃຫ້ຢູ່ເຢັນເປັນສຸກ ຢູ່ດີມີແຮງ ລ່ຳລວຍເຮັງໆ ປັງໆ ເບິດທຸກຜູ້ທຸກຄົນເດີພີ່ນ້ອງ. ໂອກາດໜ້າພົບກັນໃໝ່ບາດນີ້ ບາຍບາຍ.